ພາກັນເຮັດຫຍັງ? ໄກ່ເສໂນຢູ່. ໂອ້ ຈັ່ງພໍຈັ່ງຫອມກຸ້ມໆ. ຍັງບໍ່ທັນໄດ້ກິນບໍ່ຊັ້ນນະ? ໂດຍ ເຕະຈະມູກມັນບໍ່? ເຕະຈະມູກ. ໂອ້ຍ ເນາະ ເມື່ອຍນຳຄົນໄທນີ້ເດ້. ກາບທັກທາຍສະບາຍດີຍາມແລງໆເດີພີ່ນ້ອງເດີ. ຍາມມືດຫູມືດຕາ ບ່າວລີ ຕອນນີ້ຍັງຢູ່ເຮືອນທາງນ້ອງປັອບເຮົານີ້ແຫຼະເນາະພີ່ນ້ອງເນາະ. ມາຖາມຂ່າວຖາມຄາວເພິ່ນຕື່ມ ເພີ່ມເຕີມ ເພີ່ມຕື່ມກັນ. ພໍດີແຫຼະ ນ້ອງເພິ່ນຢູ່ນຳກັນສອງຄົນ ຍັງບໍ່ເຄີຍຖ່າຍຄລິບທີ່ເພິ່ນຢູ່ຄູ່ກັນຈັກເທື່ອ ຍັງບໍ່ເຄີຍຖາມທີ່ໄປທີ່ມາຫັ້ນນະ. ເພາະວ່າເພິ່ນສອງສ່ຽວເພິ່ນຫັ້ນແຫຼະ ເອົ້າ ເວົ້າງ່າຍໆກໍໄດ້ ພາສາບ້ານເຮົາ ສ່ຽວ ສ່ຽວ. ມື້ນັ້ນເຫັນເພິ່ນເອົາໜໍ່ໄມ້ມາໃຫ້ ແລ້ວກະຍັງບໍ່ມີໂອກາດໄດ້ໃຫ້ເພິ່ນນັ່ງຄຸຍກັນຢູ່ນຳກັນສອງຄົນຫັ້ນນະ. ມື້ນີ້ມີໂອກາດກໍເອົາຂຶ້ນມາຢາມເພິ່ນກ່ອນ ຊ່ວງແລງໆແດ່ຈັກໜ່ອຍ. ທາງບ່າວບຸນຫາກະເມືອ ເພິ່ນເອົາປີ້ງໄກ່ມາໃຫ້ວ່າຊັ້ນ. ຂໍອະນຸຍາດເດີນ້ອງເດີ. ຕອກແລ້ວບໍ່ນີ້ ຕະປູນີ້? ຮຽບຮ້ອຍ ຮຽບຮ້ອຍ. ໂອ້ ຕູນເປັນຄົນເຮັດໃຫ້ ບໍ່? ໂອ້ ຮຽບຮ້ອຍ ໂອເຄ. ແຕ່ອາດຈະຍັງ ຮະ? ອາດຈະຍັງໄມ່ໄດ້ໃສ່ ຍັງໄມ່ໄດ້ ໂອ້ ໄທອີກເວີຍເນາະ. ເມື່ອຍນຳຄົນໄທຫຼົງກຸງນີ້ເດ້. ເອີ ຫອມປີ້ງ ໝາກອຶນຳ ກິນໝາກອຶນຳ ໝາກອຶ ຮະ? ໝາກອຶ ໝາກອຶບໍ່? ກິນໝາກແຕງ ກິນໝາກແຕງ. ບໍ່ແມ່ນໝາກອຶ ບ້ານເຈົ້າເອີ້ນໝາກອຶບໍ່? ບ້ານເຮົາເອີ້ນໝາກໄກ່ ໝາກໄກ່ ໄກ່ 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 ຕ້ອງໃຊ້ລີ້ນໜ້ອຍໜຶ່ງເນາະ. ໄກ່ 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 ໂອ້ ຄືຫອມແທ້ວະ. ຍັງບໍ່ໄດ້ຊິມຢູ່ບໍ່? ຍັງ. ໂອ້ຍ ບຸນປາກມີແລ້ວ ສະອ້າຍມາ ອ້າຍມາຖືກເວລາແລ້ວ. ເອີ ມາຖືກເວລາແລ້ວພີ່ນ້ອງເອີຍ ຄືຊິໄດ້ກິນແລ້ວເບິ່ງຊົງນີ້ມື້ນີ້. ອ້າຍມີແນວໃສ່ບໍ່? ອ້າຍມີແນວໃສ່. ຢາກໃຫ້ໝາກອຶ. ໂອ້ ລົດອ້າຍຄັນບັກໃຫຍ່ ເຈົ້າກໍວ່າ ໂອ້ ບໍ່ມີແນວໃສ່. ແມ່ນຫາເຂົາເອົາມາໃຫ້ອ້າຍ. ຢາກເອົາໝາກອຶໃຫ້ຂ້ອຍ. ໝາກອຶບໍ່ ຫຼືໝາກຫຍັງນີ້? ໝາກອຶ. ແມ່ນບໍ່ໝາກອຶ? ສຸກແລ້ວບໍ່? ສຸກແລ້ວ. ໂອເຄ. ໄປເອົາເຂົ້າກ່ອນ ເຂົ້ານ້ອງເອົາໄປ. ໄປເອົາເຂົ້າ. ບໍ່ ໂອ້ ເຂົາເອົາໄວ້ຢູ່ນີ້. ເຂົ້າບໍ່? ໂດຍ. ເອີ ໂອເຄ ໂອເຄ. ໃສ່ຢູ່ໃນຖ້ວຍເອົາເນາະ. ຊິບໍ່ມີແຈ່ວ ບໍ່ມີແຈ່ວກໍໄດ້ເນາະ. ນີ້ແຈ່ວເຂົາ ແຈ່ວເພິ່ນກໍໃຫ້ຢູ່ເດ້. ໃຫ້ຢູ່ເນາະ. ແຕ່ເຂົ້ານີ້ຕິຍັງບໍ່ໄດ້ອຸ່ນ ຫຼືວ່າຊິອຸ່ນກ່ອນສ່ຽວ? ບໍ່ອຸ່ນກໍໄດ້ເນາະ. ສ່ຽວ ໂອ້ຍ ແມ່ນເດ້. ສະເພາະຂ້ອຍຈຶ່ງຕິດຫົວເນາະ. ເມື່ອກີ້ນີ້ບ່າວບຸນມາແລ້ວກໍ ໂອ້ຍ ນັ່ງຫົວແລ້ວແຫຼະຂ້ອຍ. ບ່າວບຸນກໍທຳມະດາ ບໍ່ມັກຫົວຫຼາຍປານໃດ. ໃຜມັກຫົວ? ຂ້ອຍ. ເພາະວ່າລຶ້ງ ຄືຊິລຶ້ງອ້າຍແລ້ວກໍຕິດຫົວ. ເອີ ລຶ້ງຫົວນຳຂ້ອຍນີ້. ເອີ ໂດຍ. ເອີ ໂດຍ. ໂອ້ຍ ເມື່ອຍເດ້. ມາກິນເຂົ້ານຳກັນອ້າຍ. ກິນເຂົ້ານຳກັນ. ຢ້ານເຈົ້າບໍ່ອີ່ມຄັນອ້າຍກິນ. ບໍ່ດອກ ໄກ່ນີ້ບັກຫອມໆນີ້. ຊິເບິດບໍ່? ມາກິນນຳກັນ. ເບິດໄດ້ເຄິ່ງໂຕອ້າຍກິນ. ອ້າຍກິນບໍ່ຫຼາຍດອກ. ເຮົາກິນແຕ່ຕີນມັນລະອັນ. ເຮົາກິນແຕ່ຕີນມັນ. ວ່າດອກ ເຫັນວ່າ ຊິຈົ່ມໃຫ້ອ້າຍເບິດ. ໃຫ້ອ້າຍໄດ້. ກິນຊາຊຸມເຈົ້າ. ແບ່ງໄປສູ່ນ້ອງສູ່ຫຍັງກິນຊາ. ຢາກໄດ້ ອ້າຍໄດ້ກິນເລື້ອຍຢູ່ ກິນຊະ. ໂດຍ. ອ້າຍບໍ່ກິນນີ້ກໍຖືວ່າພາດ. ພາດຫຍັງເລີຍ? ພາດຂອງແຊບ. ໂອ້ ຊິທຳມະດາ ມັນຢູ່ບ້ານຂ້ອຍກິນປະຈຳ ປີ້ງໄກ່ເຊໂນນະ. ແຕ່ດຽວນີ້ອ້າຍຍ້າຍມາຢູ່ນີ້ເດ້. ກໍແມ່ນຢູ່ ມາຊິເປັນ 10 ມື້ແລ້ວເດ້ນີ້. ຄືຊິບໍ່ໄດ້ກິນດົນແລ້ວເນາະ. ແມ່ນແຫຼະ. ອະທິຖານກ່ອນເສຍ. ອະທິຖານ ເອີ ເຮັດໄດ້ ໂອເຄ ແມ່ນ ໂອເຄ ຮຽບຮ້ອຍເນາະ. ໂດຍ ອະທິຖານ ວົ້າບໍ່ໄດ້ແມ່ນບໍ່? ເວົ້າບໍ່ໄດ້. ຮະ? ເວົ້າບໍ່ໄດ້ ຄວາມລັບ. ເວົ້າໄດ້ຄືກັນ. ແນ່ ເອີຍ ເວົ້າໄປນີ້ເລີຍ ຜູ້ນີ້ມາເວົ້າບໍ່ໄດ້ ເອີຍ. ກໍອາຍຢູ່ໜ້ອຍໜຶ່ງ. ຢາກອາຍບໍ່? ກໍເລີຍບໍ່ກ້າເວົ້າ. ອະທິຖານຕິເຮີ້ຍ ອະທິຖານແບບໃດດີ? ມີແຕ່ຄືອ້າຍເວົ້າຫັ້ນແຫຼະ. ກິນບໍ່ໝົດດອກ. ກິນ ລອງຫຼັບຕາຢູ່. ກິນແຕ່ພໍດີ. ເຜັດໂພດ. ຢ່າກິນຈົນອີ່ມເກີນ. ກິນແຕ່ພໍດີພໍງາມ. ບໍ່ພໍດີແຫຼະ. ບໍລິໂພກແຕ່ພໍດີ. ຢ່າກິນອີ່ມເກີນ. ໂດຍ. ເອົາເລີຍ. ມີໂອກາດໄດ້ມາຄຸຍນຳສອງສ່ຽວເພິ່ນ ໃຫ້ເພິ່ນກິນເຂົ້າກ່ອນ. ໂດຍ. ຖ່າຍບັນຍາກາດນ້ອງໆເພິ່ນຮັບປະທານອາຫານ ແລ້ວກະຊິຄຸຍນຳເພິ່ນວ່າເພິ່ນເປັນແນວໃດ ທີ່ໄປທີ່ມາເນາະ. ມື້ແລກໆຫັ້ນເພິ່ນໃສ່ສິ້ນ ມື້ນີ້ໃສ່ສົ້ງ ພີ່ນ້ອງ ກໍຢ້ານວ່າພີ່ນ້ອງບໍ່ຄຸ້ນຫູຄຸ້ນຕາ ຢ້ານວ່າຫຼົງໆຫັ້ນນະ. ມື້ນັ້ນໃສ່ສິ້ນ ກໍຊິເປັນ ມາແຕ່ລວມ. ມາແຕ່ລວມ ໃສ່ສິ້ນ. ບໍ່ຮູ້ປະເທດໃດໃສ່ສິ້ນແດ່ພີ່ນ້ອງເອີຍເນາະ. ໜຶ່ງຫັ້ນກໍເປັນໃນລາວເຮົາ ຫວຽດນາມເຂົາເຈົ້າໃສ່ບໍ່? ບໍ່ຄ່ອຍໄດ້ໃສ່ປານໃດເນາະ. ແຕ່ວ່າມີຢູ່ແມ່ນບໍ່? ມີ. ມີຢູ່ ຄົນ ຄືຄົນລາວ. ເພາະວ່າການໃສ່ສິ້ນນີ້ລາວເຮົາ ແລ້ວກໍພະມ້າບໍ່ ເຫັນເຂົາເຈົ້າໃສ່ ກໍວ່າພື້ນການແຕ່ງກາຍນະ. ຂະເໝນເດ້. ອ້າຍບໍ່ຮູ້ເວີຍ ພໍແລ້ວ. ແຕ່ພີ່ນ້ອງຝັ່ງໄທກໍຄືຮູ້ສຶກເຫັນໃສ່ຢູ່ ຈະເປັນຄົນຊາວເໜືອບໍ່ ຫຼືແນວໃດນີ້ ບໍ່ໝັ້ນໃຈ ຂໍອະນຸຍາດ. ຄົນໄທ ຄົນອີສານເຫັນຢູ່. ໂດຍ ໂດຍ ຄົນອີສານເວົ້າເປັນເວີຍ ຈັກຄົນອີສອກ ຄົນອີສານອີກ. ແນວໃດອີສານ? ອີສານຢູ່ໃສ? ຢູ່ແບບໃດ? ຢູ່ບ່ອນ ແບບຄັນເຮົາໄປສະຫວັນນະເຂດນີ້ກໍຕ້ອງຜ່ານອີສານກ່ອນ. ຜ່ານອີສານກ່ອນ. ຜ່ານອີສານແລ້ວໄປໃສບັດນີ້? ຈົບ. ຈົບ ຈົບນີ້ຄືບໍ່ຈັກແມ່ນບໍ່? ໂດຍ. ໂດຍ ໂດຍ ໂອເຄ ໂອເຄ ໂອເຄ. ຈົບແລ້ວບໍ່ຈັກເພິ່ນວ່າ. ຢາກໄປທ່ຽວໄທບໍ່ນ້ອງ? ໄດ້ແຄ່ຝັນ. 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 ຢາກໄປບໍ່ຈັກເທື່ອ? ຢ້ານເມົາລົດແດ່. ຢ້ານເມົາລົດ. ໂອ້ ເປັນຄົນເມົາລົດບໍ່? ໂດຍ. ຂະໜາດຂີ່ໄປບ້ານດົງ. ຂະໜາດໄປບ້ານດົງເມື່ອກີ້ນີ້. ອໍ ຂີ່ໄປນຳບ່າວຊຽງນະບໍ່? ໂດຍ. ເມົາບໍ່ຫະ? ກໍຍັງຢາກເມົາຢູ່. ໂອ້. ຈຸມສ່ຽວສອງຄົນນີ້ກໍຈົມແລ້ວແຫຼະ. ບໍ່? ໂດຍ. ສຸດທາງເລີຍ. ຈົນສຸດທາງ ແຕ່ບ່າວຊຽງຫັ້ນບໍ່ຄ່ອຍຫົວປານໃດນະ ກໍຈົມ ໂອ້ຍ ສ່ຽວເນາະ. ລາວບໍ່ຄ່ອຍຫົວປານໃດ. ບໍ່ຄ່ອຍຫຍັງເກາະ? ບໍ່ຄ່ອຍເຂົ້າໃຈ. ຈຸມຂ້ອຍກໍເວົ້າໄປນັ້ນແຫຼະ. ອໍ ເວົ້າພາສາຊຸມເຈົ້ານີ້. ໂດຍ. ໂດຍ. ບ້ານດົງຮອດບ້ານສະກີ. ໂດຍ. ຂ້ອຍກໍແຊວໝູ່ຂ້ອຍ ໝູ່ຂ້ອຍກໍແຊວຂ້ອຍວ່າ ເບິ່ງ ໄປຮອດສະຫວັນນີ້ເຮົາຄືຊິບໍ່ຕາຍກ່ອນບໍ່? ບໍ່ຕາຍເຄິ່ງທາງກ່ອນບໍ່? ຈຸມຂີ່ລົດໃຫຍ່ນີ້ກໍເກັ່ງຄືກັນເນາະ. ຈຸມຂີ່ລົດໃຫຍ່ ຊຸມຂີ່ລົດໃຫຍ່. ໂດຍ. ວ່າຊຸມອ້າຍເດ້ ເວົ້ານັ້ນນະ ຊຸມອ້າຍເດ້ ເວົ້າດີໆເດ້. ເກັ່ງຄືກັນເນາະ. ຂີ່ລົດມາບັກໄກໆກະ ເຮົາບໍ່ເຄີຍຂີ່ເນາະ. ບໍ່ເມົາ. ສ່ຽວຂ້ອຍກໍວ່າແຫຼະ ດີເນາະ ເຮົາບໍ່ມີ. ບໍ່ເຄີຍຂີ່ເນາະ ກໍມີແບບນັ້ນ. ອ້າຍຫັ້ນເປັນຄົນຂັບເດ້ ແຕ່ມັນຊິບໍ່ເມົາປານໃດ. ຖ້າໃຫ້ອ້າຍໄປນັ່ງຢູ່ທາງຫຼັງນະ ກໍຢາກເມົາໆວິນໆຄືກັນ. ເປັນຄົນຂັບແລ້ວບໍ່ເປັນຫຍັງ ຂັບນີ້ບໍ່ເປັນຫຍັງ. ເບິ່ງແບບເຮົາຢູ່ທາງຫຼັງຫັ້ນ ເວລາເຫັນລົດໃຫຍ່ມາ ຄືຊິແບບ ຄືຊິໂຄ້ງ. ໂດຍ ໂດຍ. ມັນກໍຊິຢ້ານແດ່ໜ້ອຍ ວິນໆ. ແຕ່ວ່າອ້າຍເປັນຄົນຂັບນີ້ທຳມະດາ. ໂດຍ. ບໍ່ເປັນຫຍັງ ຂັບ 2 3 4 ຊົ່ວໂມງໄປກະຊິວໆ ໄປຮອດເຊໂນ ສະຫວັນພຸ້ນ. ອັນນີ້ຖືວ່າຢ້ານແລ້ວ. ຢ້ານແລ້ວ. ໂດຍ. ຕາຍເນາະ. ກິນ ໂອ້ ແຊບບໍ່? ທຳມະດາ. ທຳມະດາ ບໍ່ໄດ້ທຳມະດາແລ້ວເບິ່ງຊົງນີ້. ບໍ່ຈັກຊິເວົ້າແລ້ວ ແນວປີ້ງໄກ່ເຊໂນເນາະ. ມັນບໍ່ແຊບອີ່ຫຍັງ. ມັນບໍ່ແຊບ ປີ້ງໄກ່ເຊໂນກະ ບໍ່ມີແນວອື່ນ ບໍ່ມີແນວແຊບບໍ່? ບໍ່ມີອີກແລ້ວ. ຄັນປີ້ງໄກ່ເຊໂນບໍ່ແຊບກໍບໍ່ມີຫຍັງແຊບນະ ຄວາມໝາຍວ່າ. ໂດຍ. ກິນ ກິນ ກິນ. ຄັ້ງແລກບໍ່ ຫຼືວ່າແນວໃດ ເວົ້າຈົບດີບໍ່ ໃຫ້ກັນຟັງຈົບດີ? ຄັ້ງແລກ. ໃຜເຄີຍ ນ້ອງເຄີຍກິນບໍ່? ຄືວ່າເຄີຍໄປສະຫວັນຢູ່. ເຄີຍຕອນຍັງນ້ອຍ. ເຄີຍແຕ່ໄປບໍ່ໄດ້ຊື້ກິນ. ຂ້ອຍເຄີຍໄປນຳແມ່ຂອງແມ່ຂ້ອຍບໍ ລາວໄປຕອນນັ້ນ ໄກ່ເຊໂນແພງ. ເດີ ແຖມຕອນນັ້ນຫັ້ນໄປເຈາະໄປໃສ່ເລືອດເພິ່ນບໍ ຕອນຂ້ອຍຍັງນ້ອຍນະ. ເຈົ້າ ສ່ຳນ້ອງຫຼ້າຂ້ອຍນີ້. ເຈົ້າ. ແຕ່ດຽວນີ້ບໍ່ຄ່ອຍໄປແລ້ວ ເພາະວ່າບໍ່ຮູ້ນຳ. ສ່ຳນ້ອງຫຼ້າ ມັນກະແພງ ໂຕລະແສນບໍ່ ລາວວ່າລາວຊື້ມານີ້ ແສນໜຶ່ງ. ເພິ່ນບໍ່ໄດ້ບອກ. ແສນໜຶ່ງ ລາວເວົ້ານຳອ້າຍກິນ. ເດີ. ມັນເປັນໄກ່ບ້ານເດ້. ສົມຄຳລ່ຳລືເນາະ. ສົມຄຳລ່ຳລື. ຄືວ່າບໍ່ແຊບຊະ ພໍກິນ ຄືວ່າທຳມະດາ. ບໍ່ປານນັ້ນ. ແລ້ວພັດວ່າສົມຄຳລ່ຳລື. ກິນນ້ຳກ່ອນ. ກິນ ກິນ ກິນ. ກະເວົ້າໄປແບບນັ້ນແຫຼະ. ບໍ່ ແຕ່ທີ່ຈິງຫັ້ນແຊບອີ່ຫຼີເດ້. ບໍ່ ເວົ້າພໍມັນຄືບໍ່? ໂດຍ. ມີແນວເວົ້າເຈົ້າກະເນາະ ເອີຍ. ກິນກ່ອນ ກິນກ່ອນ ແລ້ວຂ້ອຍຊິຖາມເຈົ້າ. ບໍ່ແຊບໄກ່ເຊໂນກະບໍ່ຈັກຊິເວົ້າ. ບໍ່ ໄກ່ບ້ານໃດອີກຊິແຊບກວ່າຊິ. ພາກັນເບິ່ງຄລິບຫຍັງກີ້ນີ້? ຄລິບອ້າຍເອົາລົງຫັ້ນແຫຼະ. ຄລິບໃດລະ ຄລິບໃດ? ອັນຄລິບເອົາລົງ ເອົາລົງ ເອົາລົງແລ້ວ. ຄລິບໃດ ຄລິບໃດ? ຄລິບໂຕເກົ່ານຳໂຕຜູ້ນີ້ໃສ່ສິ້ນ. ໂອເຄ ໂອເຄ ໂອເຄ. ງາມຢູ່ບໍ່? ງາມຢູ່ບໍ່? ງາມ ງາມຢູ່. ໂອເຄ ໂອເຄ. ແຕ່ຂ້ອຍບໍ່ກ້າເບິ່ງໂຕເອງເດ້. ບໍ່? ເອີ ແຕ່ເຮົາມັກເບິ່ງ ເຮົາວ່າງາມຢູ່ເດ້. ງາມໂພດ ເລີຍບໍ່ກ້າເບິ່ງ. ງາມໂພດ. ມີ FC ຝັ່ງໜຶ່ງບໍ ຂອບໃຈເພິ່ນ ແບບລາວທັກມາ. ໂດຍ ໂອ້ ເພິ່ນມີເຟສເຈົ້າ. ຫາກະຂໍເປັນເພື່ອນບໍ? ໂດຍ ໂດຍ. ລາວທັກມາວ່າເປັນ FC ເຈົ້າເດີ. ໂດຍ. ແບບນັ້ນບໍ ຫຼືວ່າແນວໃດ? ຂ້ອຍກໍບໍ່ເຂົ້າໃຈຄືກັນ ແບບ ຄືຈະແບບຍັງເບິ່ງຄລິບເຈົ້າຢູ່ເດີ ເປັນຄົນລາວຄືກັນ ແຕ່ວ່າ ໂດຍ ເພິ່ນບອກວ່າເພິ່ນຢູ່ຕ່າງປະເທດ. ໃຫ້ສ່ຽວອ່ານໃຫ້ແຫຼະ ອ່ານເປັນຢູ່ບໍ່ເຈົ້າ? ບໍ່ໄດ້ອີກ ຄືກັນ. ໂອ້ຍເນາະ ຕ້ອງໃຫ້ນ້ອງເຈົ້າເນາະ ໄດ້ເນາະ ໄດ້ ຜູ້ນ້ອງເນາະ. ໂອເຄ ນ້ອງເຈົ້າກໍໄດ້ຄືກັນ. ໄດ້ ໄດ້ຄືກັນ. ໂອເຄ ໂອເຄ. ເບິດແລ້ວ ເບິດຂາໜຶ່ງແລ້ວ. ໂອ້ ແຊບບໍ່ແຊບກໍເບິ່ງເອົາເດີ. ບໍ່ແຊບປານໃດດອກ. ບໍ່ແຊບປານໃດດອກ. ແຊບປານໃດດອກ ເບິ່ງຊົງນີ້ ທຳມະດາ ທຳມະດາ ທຳມະດາ. ເອົາໂລດເດີ ຕາມສະບາຍໂລດເດີ. ໂດຍ ກິນໂລດ ເອົາໃຫ້ມັນອີ່ມໆໂລດ ບໍ່ຕ້ອງເກງໃຈ. ໄດ້ຈ້າ ໄດ້ຈ້າ. ຄລິບໃສ່ສິ້ນຕິ. ໂອເຄ ມື້ນີ້ຫັ້ນກໍຖືວ່າໄດ້ບຳລຸງໂຕ ໄດ້ບຳລຸງ ກິນໝົດມື້ເລີຍ. ຂ້ອຍຢ້ານເຈົ້າອ້ວນຢູ່ ໄວ້ເບິ່ງຕໍ່ໄປ ຄັນທີມງານມາເລື້ອຍໆ ຢ້ານແທ້ໆຢູ່. ອ້ວນຫັ້ນບໍ່ຢ້ານ ຢ້ານບໍ່ມີເຮືອນຢູ່ນີ້ແຫຼະມັນຍາກ. ອ້ວນໂພດລະຢ້ານເຂົ້າເຮືອນບໍ່ໄດ້. ຢ້ານເຮືອນຫັກບໍ່? ໂດຍ. ໂອເຄ ເຮືອນເປັນເຮືອນ ໃໝ່ນີ້ ເຮືອນດອກຊ້ຳເນາະ. ໂດຍ. ເປີດເຂົ້າລຸ ຫຶມ ນ້ອງໂບໂຕ ບໍ່ແຮງອີກ. ບໍ່ຄ່ອຍແຊບປານໃດ. ບໍ່ຄ່ອຍແຊບປານໃດ. ໂອເຄ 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 ທຳມະດາເນາະ. ໂດຍ ພໍໄປພໍມາຢູ່. ໂດຍ. ຄ້າຍໆ ໃກ້ຊິໝົດໂຕໜຶ່ງແລ້ວ. ຄ້າຍໆເປັນຄຳປະຊົດນະ ພີ່ນ້ອງ ປະຊົດ ເວົ້າໃສ່ນະ ຄັນຊິເວົ້າແລ້ວກໍໄດ້. ບໍ່ແຊບປານໃດ ຫາກໃສ່ບໍ່ຢຸດ ງຳ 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 ບໍ່ໄດ້ແຊບປານໃດ ຫາກຕຳ ຕຳຢູ່ ທຳມະດາ. ຖືວ່າກິນຫຼາຍແຮງເດ້ມື້ນີ້. ປະມານນັ້ນແຫຼະ ອ້າຍເຂົ້າໄປເຂດໃດລະ ສ່ວນໃດຢາກອ້ວນ ຄັນວ່າເຂົ້າໄປເຫິງໄດ໋ ຍົກເວັ້ນວ່າເຂົ້າໄປເຫິງ ຄັນເຂົ້າໄປແປັບດຽວກໍທຳມະດາ. ມັນກໍໄດ້ຫ່າງ ມັນເປັນສອງສ່ຽວ ເສຍກັນຕາວຽກໄປ. ອີ່ມແລ້ວບໍ່ສ່ຽວ? ສ່ຽວ ໂອ້ ອີ່ມໄວເນາະ. ໃຫ້ລາວລ້າງມືກ່ອນ ລ້າງມືກ່ອນ. ຂໍກິນອີກແປັບໜຶ່ງຊະ. ອາຍກ້ອງບໍ່ຈັກ? ບໍ່ຈັກ. ນ້ຳຢູ່ນີ້ສ່ຽວ. ສ່ຽວ ໄງເດ້ ສຽງຮູ້ແລ້ວ ສຽງຫາ ບໍ່ ຍິນສຽງຫົວແລ້ວ ມັນສຽງຫົວຂ້ອຍໂລດບໍ່? ແມ່ນ. ເວລາຄົນມາຖ່າຍຄລິບນຳ ແບບຄົນທີ່ບໍ່ມັກຫົວແຫຼະ ຂ້ອຍ ຢາກເວົ້າ ແບບຢາກຕິດຄຳເວົ້າອ້າຍນັ້ນໜ້ອຍໜຶ່ງອະ ຫົວໂລດແຫຼະ. ເພິ່ນມາເວົ້າໜ້ອຍດຽວ ຂ້ອຍກໍຢາກຫົວ. ຂ້ອຍກໍຢ້ານເພິ່ນຕົກໃຈແດ່. ບໍ່ ຂ້ອຍກໍເລີຍບອກວ່າບໍ່ຕ້ອງຕົກໃຈເດີ ຖ້າຂ້ອຍຫົວຫັ້ນ ເຈົ້າເຫັນບໍ່ ທາງເບົາຫຼີຫົວຢູ່ບໍ່? ບໍ່ຕ້ອງສົງໄສ. ຂ້ອຍເປັນຄົນອາລົມດີເດ້ຂ້ອຍ ເດ້ ແຕ່ວ່າບໍ່ສະເໝີໄປ. ຍາມຢາກຮ້າຍກໍຫົວບໍ່ໄດ້ຄືກັນ ຍາມອາລົມບໍ່ດີ. ແຕ່ສ່ວນຫຼາຍລະຊິຫົວ ແຕ່ສ່ວນຫຼາຍດອກ ເວົ້າໜ້ອຍໜຶ່ງຂ້ອຍກໍຫົວ. ເປັນຄົນອາລົມດີ. ໂດຍ ໄດ້ຍິນຄົນເຂົາວ່າໄກ່ອາລົມດີ ມີຢູ່ເນາະ ໄກ່ອາລົມດີແບບ ໄກ່ອາລົມດີ. ໄກ່ມັນຂັນເລື້ອຍໆ ຊິບໍ່? ບໍ່ຮູ້ນະ ທາງເຫັນຕິກຕັອກເຂົາເອົາລົງວ່າມີໄກ່ອາລົມດີ. ໄກ່ອາລົມດີ ໄກ່ອາລົມດີ. ຂ້ອຍກໍເລີຍຮູ້ຢູ່ວ່າໄກ່ອາລົມດີ. ແຕ່ບໍ່ຮູ້ວ່າມັນເປັນແນວໃດ. ມັນຂັນ ມັນຂັນບໍ່? ຫາ ອອກ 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 ອອກຕອນເຊົ້າ ດຽວນີ້ເຮົາຍັງມັກຫົວ ແມ່ນລະວ່າ ເອົາ ວ່າໄກ່ອາລົມດີ ມັນກໍແນວນັ້ນແຫຼະ. ຊິເປັນຈັ່ງຊີ້ຕອນເຊົ້າຫັ້ນ ຄືຊິອາລົມດີ. ຕອນເຊົ້າ ຕັ້ງແຕ່ເຊົ້າເດ້ ທັງທີ່ເຮົາຍັງບໍ່ທັນຕື່ນ ອາລົມດີກ່ອນເພິ່ນນະ. ປະມານນັ້ນແຫຼະ. ຫາກໍໄດ້ຮູ້ມື້ນີ້ເດ້ ວ່າໄກ່ອາລົມດີເຂົາຮ້ອງຈັ່ງຊີ້ນະ. ບໍ່ແຊບແຕ່ວ່າໂຕ ບໍ່ໄດ້ແຊບປານໃດເນາະ. ບໍ່ໄດ້ແຊບປານໃດ. ເບິດແລ້ວ ບໍ່ເຫຼືອໃຫ້ນ້ອງແລ້ວ. ເຫຼືອໜ້ອຍໜຶ່ງ. ກິນ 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 ກິນນຳເຈົ້າອ້ວນດອກ. ອາດຊິໄດ້ມີໝູ່ຫຍັງວະ. ບໍ່ກິນແລ້ວຊະ. ຊິໄດ້ມີຄົນເຮັດເຮືອນຮັກນຳນີ້. ເອົ້າ. ຢາກໃຫ້ຊິນອນແລ້ວ. ລ້າງມືກິນນ້ຳກິນໃນກ່ອນ. ດື້ບໍ່ດື້ນ້ອງຂ້ອຍກໍບໍ່ຈັກຊິເວົ້າ ແມ່ນບໍ່? ນ້ອງເຈົ້າເຮັດບໍ່? ໂດຍ. ເດັກນ້ອຍແນວນັ້ນແຫຼະ. ຊິເວົ້າກໍເວົ້າບໍ່ໄດ້ ເພາະເພິ່ນຍັງນ້ອຍ ຍັງບໍ່ຮູ້ຫຍັງຫຼາຍເດ້. ໃຊ່ ໃຊ່ແລ້ວ. ນ້ອງໝູ ສ່ຽວຂ້ອຍບອກວ່າ ຢາກເມືອ ຢາກເມືອກິນຢາກະເພາະ ເປັນກະເພາະ. ຈະເປັນໂລກກະເພາະບໍ່? ໂດຍ. ຫາກະຫວ່າງວານມື້ຊືນແຫຼະ. ເອົ້າ ເປັນໜັກບໍ່ລະບັດນີ້? ເຮັດແນວໃດບັດນີ້? ໜັກວ່າຈົນລຸກບໍ່ໄດ້ ຕອນນັ້ນບິດເບິດ ຈົນຢູ່ແບບມີແຕ່ນອນຢ່າງດຽວ. ດຽວໄປເມືອກິນກ່ອນ. ແລ້ວເຈົ້າຊິມາບໍ່ ຫຼືວ່າແນວໃດ? ເຈົ້າເມືອແລ້ວຈັ່ງມາກໍໄດ້. ໂອເຄ ບໍ່ເປັນຫຍັງ ກິນຢາກ່ອນ. ຢາຫຍັງແຫຼະ? ຢາກະເພາະ. ຢາກະເພາະ. ຖືໃຫ້ອ້າຍເບິ່ງນຳແດ່ເດີ. ໂອເຄ ໂອເຄ ຢາກຮູ້ວ່າ ຢາກະເພາະ. ໂອເຄ ໂອເຄ ບໍ່ເປັນຫຍັງ ເປັນໄອ. ໂອເຄ ນ້ອງຈະເອົາຂວດນ້ຳຫຍັບອອກໃຫ້ອ້າຍນີ້. ແບບນີ້ບໍ່? ໂອເຄ ຂະຫຍັບອອກໄປ. ໄດ້ແລ້ວບໍ່? ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໂອເຄ ອັນນີ້ບໍ່ ຢາກເອົາໃຫ້ອ້າຍບໍ່? ໂດຍ. ມາ ເຈົ້າຈັບຂຶ້ນນຳມືເຈົ້າເບິ່ງດູ ເຈົ້າຈັບຂຶ້ນ ມັນຄືຫຍັງອັນນີ້? ໝາກອຶ. ບໍ່ແມ່ນໝາກອຶ. ໝາກນ້ຳ. ບໍ່ແມ່ນໝາກນ້ຳບໍ່? ມີທາງ ເມື່ອກີ້ນີ້ໃຫ້ໃຜວ່າ ຜູ້ໄປນຳອ້າຍນະ ໃຜອະ? ອັນຜູ້ອ້າຍເອົາປີ້ງໄກ່ມາໃຫ້ນີ້ບໍ່? ໂດຍ. ບ່າວບຸນ ບ່າວບຸນ. ທາງບ່າວບຸນບອກວ່າບໍ່ຮູ້ຊິໃສ່ຫຍັງ ເພິ່ນກໍເລີຍບອກວ່າບໍ່ຢາກເອົາ. ບັດນີ້ຄັນວ່າອ້າຍບໍ່ເອົາແລ້ວ ເຈົ້າຊິເຮັດຫຍັງກິນອັນນີ້? ບໍ່ຮູ້ວ່າຊິເຮັດແນວຫຍັງກິນ ແຕ່ບໍ່ແມ່ນໝາກອ້າຍເວົ້າເດ້ ລາວບອກວ່າໝາກຫຍັງຫວາ ຂ້ອຍກໍລືມແດ່ໜ້ອຍໜຶ່ງ. ໝາກນ້ຳບໍ່? ບໍ່ແມ່ນຕິ ຫຼືວ່າຊິແມ່ນ ສຸກແລ້ວເດ້. ເຈົ້າ ຫຼືວ່າໝາກອຶບໍ່? ໝາກອຶພັນຫຍັງ? ໝາກອຶແປກບໍ່ອັນນີ້? ກໍບໍ່ຮູ້ນະ. ຢູ່ບ້ານເຈົ້າໃສ່ແກງໄກ່ບໍ່ລະ? ໃສ່ແກງໜໍ່ໄມ້ໄດ້ບໍ່? ບໍ່ຮູ້ ບໍ່ໄດ້ດອກ ເພາະວ່າມັນບໍ່ໄດ້. ເວົ້າບໍ່ເປັນ. ໂອເຄ ຢ່າດອກ ຄັນໃຫ້ກໍເອົາ ຄັນເຈົ້າໃຫ້ອີ່ຫຼີ ເອົາອີ່ຫຼີເດ້ ອ້າຍເອົາອີ່ຫຼີເດ້. ເອົາອີ່ຫຼີ ໃຫ້ອີ່ຫຼີ. ໃຫ້ອີ່ຫຼີ. ໂດຍ. ເຈົ້າເຮັດຫຍັງກິນແຕ່ເກົ່າ? ເຮັດແບບໃດກິນ? ໜຶ້ງກິນບໍ່? ໜຶ້ງບໍ່ໄດ້ ອັນນີ້ມັນບໍ່ໄດ້ເຫຼືອງເດ້ ແມ່ນບໍ່? ອ້າຍຊິເອົາເມືອເຮືອນລຸງເຮີມຫັ້ນໃຫ້ເຂົາເຈົ້າເຮັດກິນ ແຕ່ເຈົ້າຢາກກໍກິນ. ໂດຍ. ຄັນເຈົ້າປະໄວ້ມື້ໃດຊິເຮັດກິນ? ມື້ອື່ນບໍ່? ກໍບໍ່ຮູ້ນະ ແບບ ປະໄວ້ຊື່ໆ. ບໍ່ຮູ້ຊິໃສ່ໄວ້ກັບຫຍັງ. ໂອເຄ ໂອເຄ ກໍວ່ານັ້ນກໍເອົາ ເຈົ້າໃຫ້ກໍເອົາ ນ້ຳໃຈເຈົ້າ. ໂດຍ. ນ້ຳໃຈນີ້ກິນບໍ່ເບິດເພິ່ນວ່າ ແມ່ນລະວະ? ໂດຍ. ໂອເຄ ມາ ເອົາ ຮັບເລີຍໄດ້ມາ. ໄດ້. ເອົາກໍເອົາດີເລີຍໄດ້. ໜັກເດີ. ຮະ ເອົາ ຂອບໃຈ ໜັກຢູ່ ຂອບໃຈ ຂອບໃຈ. ໂອ້ ນີ້ພີ່ນ້ອງເອີຍ ນ້ອງປັອບເອົາອັນນີ້ໃຫ້. ໂດຍ. ກໍຊິວ່າຄືໝາກໂມກໍບໍ່ແມ່ນ. ເປັນໝາກອຶ. ນ້ອງເພິ່ນວ່າໝາກອຶ ແຕ່ຈັກໝາກອຶຫຍັງ ບໍ່ລີເບິ່ງ ໝາກອຶສາຍພັນແປກບໍ່? ໂອ້ ແຕ່ວ່າບ່າວບຸນບອກວ່າບໍ່ແມ່ນໝາກອຶ. ອ້າຍກໍວ່າບໍ່ແມ່ນໝາກອຶນີ້. ແຕ່ຂ້ອຍບໍ່ຮູ້ເອີ້ນ ບໍ່ຈັກ. ນີ້ ນີ້ນ້ອງ ໂອ້ ພາສາບ້ານເຈົ້າເອີ້ນວ່າໝາກ ກະເດິກ. ໝາກກະເດິກ. ໂດຍ. ກະເດິກປລວກ. ຮະ? ກະເດິກປລວກ. ກະເດິກລວກ. ໂດຍ. ກະເດິກປລວກ. ກະເດິກຕາກ. ຄືເອີ້ນຫຼາຍຊື່ແທ້? ມັນມີສອງສີເດ້ ນີ້ເປັນສີຂາວ ແບບໜຶ່ງເປັນສີສົ້ມ ສີສົ້ມ. ໂອເຄ ໂອເຄ ໄຄລະບໍ່ ເປັນໄອເປັນອັນນີ້ເຈົ້າ? ແບບບໍ່ຮູ້ຄືກັນ ແບບມັນຢາກໄອຕະຫຼອດ ກໍຕອນເຮົາຢາກນອນນະ. ອາກາດມັນເຢັນເດ້. ໂດຍ. ອາກາດມັນເຢັນໆ ເຈົ້າຕ້ອງກິນນ້ຳຮ້ອນເດີ ກິນນ້ຳອຸ່ນ. ກໍຍັງບໍ່ໄດ້ກິນເທື່ອ. ນັ່ງເບິ່ງຄລິບນີ້ແຫຼະເມື່ອກີ້. ນັ່ງເບິ່ງຄລິບ? ໂດຍ ກັບໝູ່. ຊ່ອງອ້າຍຫັ້ນບໍ່? ໂດຍ. ຄລິບໂຕໝູ່ຂ້ອຍໃສ່ສິ້ນນະ. ໂດຍ ໂດຍ. ເປັນຈັ່ງໃດເບິ່ງຄລິບຕົວເອງນະ ຮູ້ສຶກຈັ່ງໃດ? ມັນບໍ່ເຫັນໜ້າຂ້ອຍນະ ເຫັນໜ້າໝູ່ຂ້ອຍ. ອໍ ແມ່ນແຫຼະ ເພາະວ່າມື້ນັ້ນບໍ່ ແມ່ນລະ ບໍ່ທັນເຫັນເຈົ້າ. ໂດຍ. ຂອບໃຈເດີ. ໂດຍ. ແກງໄກ່ອັນນີ້ນະ ແກງໄກ່ ແກງອັນນັ້ນ ຫຼືໜຶ້ງກິນກໍໜ້າຈະແຊບຢູ່. ແກງຊີ້ນກໍໄດ້. ແມ່ນບໍ່? ແກງຊີ້ນກໍໄດ້. ໂດຍ. ແກງໜໍ່ໄມ້ກໍໜ້າຈະໄດ້. ໄດ້ບໍ່? ແກງໜໍ່ໄມ້ໃສ່. ມື້ອື່ນໄປເຮັດງານປົກກະຕິເນາະນ້ອງເນາະ. ໂດຍ ມື້ອື່ນໄປເຮັດງານປົກກະຕິ ເພາະວ່າຮູ້ສຶກວ່າມີແຮງຂຶ້ນ ມີແຮງຂຶ້ນແລ້ວ. ໂດຍ. ກິນຊ່ຳນີ້ພໍບໍ່ເຂົ້າເຈົ້ານີ້? ພໍ ພໍແລ້ວ. ໂດຍ. ຕອນເດິກບໍ່ຫິວອີກບໍ່? ບໍ່ຫິວ ເພາະວ່າກິນຫຼາຍແຮງເດ້. ຕອນປະມານ 4 ໂມງ 3 ໂມງ ກໍກິນເຂົ້າຜັດແລ້ວ. ທີນີ້ກໍກິນເຂົ້າອີກ. ປົກກະຕິກໍຊິບໍ່ກິນດຸປານນີ້ເດ້. ມັນບໍ່ມີແນວກິນ. ໂດຍ. ມັນມີແນວກິນກໍຮ່ຳລົງ ຮ່ຳລົງບັດນີ້. ໂດຍ. ເຂົາບອກວ່າກິນແບບ ຄືອ້າຍເວົ້າ ກິນຊ່ຳໃດ. ຮະ? ກິນແບບກິນເຜື່ອ ກິນພໍດີ. ກິນພໍດີ. ແຕ່ອັນນີ້ມື້ນີ້ບໍ່ພໍດີ ບໍ່ພໍດີເລີຍມື້ນີ້. ປະມານໃນໂພຊະນະ. ເຂົ້າມາ ເຂົ້າມາ ມາເຊີນມາ ເຊີນມາ ໃຜ? ໝູ. ມັນກໍຕົກໃຈ. ໂອເຄ ຄືໄວແທ້. ໂອ້ຍ ດີເນາະ ໝູບໍ່ຕົກ ຂ້ອຍລະຕົກໃຈ. ເອີ ອ້າຍສຽງດັງອີກແລ້ວ. ເບິ່ງ ຢາແອນຕາຊິນແນ່ໆເລີຍ ຢາບິນກະຕ່າຍ ນະ ແອນຕາຊິນອີ່ຫຼີ ຢາດີກະເພາະ. ຖ້າເປັນຢາເດັກນ້ອຍ ຢາບິນກະຕ່າຍ. ຢາບິນກະຕ່າຍ ຢາກະຕ່າຍບິນລະ. ໂອ້ຍ ຫາເວົ້າໃຫ້ກັນຫົວ. ເອົ້າ ຢາບິນກະຕ່າຍ. ອ່ະ ໂອເຄ ອ້າຍຖາມແດ່ໜ້ອຍໜຶ່ງ. ໂດຍ ຮູ້ຈັກກັນມາແຕ່ຊ່ຳໃດນີ້ ສອງຄົນຊຸມເຈົ້າ ສອງສ່ຽວເຈົ້ານີ້? ໃຫຍ່ມາ ໃຫຍ່ມາໜ້ອຍໜຶ່ງ ຊ່ຳນີ້ກະຫຼິ້ນນຳກັນແລ້ວ. ໄປຫຼິ້ນນຳກັນ. ຂີ່ລົດແລ້ວກໍລົ້ມນຳກັນ ລົດຖີບ. ອາສາ ອາສາ ມີໝູ່ອີກຜູ້ໜຶ່ງ. ໂອ້ ໝູ່ຜູ້ໜຶ່ງ. ມີເທົ່ານີ້ບໍ່ ຫຼືວ່າມີອີກໝູ່ທີ່ລຶ້ງໆກັນນີ້ ມີໃຜອີກ? ຖ້າເປັນໝູ່ຫຼິ້ນນຳກັນຕັ້ງແຕ່ນ້ອຍກະສາມຄົນເນາະ. ໃຜຜູ້ໜຶ່ງ? ອີກຜູ້ໜຶ່ງລາວຍ້າຍບ້ານແລ້ວເດ້. ລາວໄປຢູ່ກະຕູບແລ້ວ. ລາວໄປຢູ່ບ້ານກະຕູບແລ້ວ. ບ້ານກະຕູບ. ໂດຍ. ທາງໃດບ້ານກະຕູບ? ຢູ່ຫວຽດ. ຄົນແບບຝັ່ງລາວ ແຕ່ວ່າຢູ່ໃກ້ກັບຫວຽດ. ຕິດກັບຫວຽດ. ຕິດກັບຫວຽດ ແບບ ຢູ່ໃກ້ເສ. ເພິ່ນເອົາຜົວແລ້ວບໍ່? ຍັງ. ຍັງຢູ່. ໄປຮຽນ. ຍັງແບບນ້ອງຊິມາເອົາອີກ. ນ້ອງຍັງໄປຮຽນຢູ່. ຢູ່ວຽງຈັນ. ແຕ່ວ່າຫຼິ້ນນຳກັນຕັ້ງແຕ່ນ້ອຍໆ. ຢູ່ວຽງຈັນພຸ້ນ. ໂດຍ. ຖານະຄອບຄົວລາວກໍຊິມີແດ່ໜ້ອຍໜຶ່ງເນາະ ບໍ່ຄືກັບຈຸ ອໍ ເພິ່ນພໍມີຢູ່ມີກິນແດ່. ໂດຍ ພໍໄດ້ຢູ່. ໂດຍ ໂດຍ ໂດຍ. ອາຍຸຊຸມເຈົ້ານີ້ຫ່າງກັນ ຜູ້ນີ້ເປັນເອື້ອຍໜ້ອຍໜຶ່ງເນາະ. ໂດຍ. 2 ປີ. ໂດຍ. ເປັນ 18 ປີເນາະ ແຕ່ບໍ່ຈື່ມື້ເກີດ ບໍ່ຈື່ເດືອນເກີດເຈົ້າເວົ້ານຳອ້າຍເນາະ. ເຄີຍຮ້າຍກັນບໍ່? ຫຶ? ເຄີຍຮ້າຍກັນບໍ່? ບໍ່. ຕອນນ້ອຍໆກໍເຄີຍເນາະ. ເຄີຍ ຕອນນ້ອຍ. ແຕ່ຕອນໃຫຍ່ນີ້ກະ ບໍ່ໄດ້ເຄີຍ. ບໍ່ເຄີຍ ແບບບາງເທື່ອກໍຕ່າງຄົນຕ່າງຢູ່ແດ່ເນາະ ເພາະວ່າບໍ່ຄ່ອຍໄດ້ຫຼິ້ນນຳກັນນີ້ ແບບຕ່າງຄົນຕ່າງມີວຽກ ກໍແບບເຮັດວຽກມາເມື່ອຍໆ ກໍ ຫຼິ້ນນຳກັນ ກໍຕ້ອງໄດ້ນອນເນາະ. ເລີຍບໍ່ຄ່ອຍໄດ້ຫຼິ້ນນຳກັນ. ເດັກນ້ອຍ ມັນບໍ່ຄືກັບຕອນນ້ອຍໆ ຫັ້ນ ຂ້ອຍໄປຫຼິ້ນເຮືອນເພິ່ນລະ ກໍຊິຢູ່ເຮືອນເພິ່ນ ກິນເຂົ້າຢູ່ພຸ້ນ ນອນຢູ່ພຸ້ນເລີຍ. ມື້ອື່ນ ພັດມື້ອື່ນມາກໍໄປຫຼິ້ນເຮືອນຂ້ອຍ ກໍນອນກິນຢູ່ພຸ້ນເລີຍ ບໍ່ເມືອເຮືອນ. ພໍ່ແມ່ມີເງິນແບບນີ້ກໍຄືຊິປັນໃຫ້ໝົດ ຄົນລະນິດລະໜ້ອຍໄປຊື້ຂະໜົມກິນ. ໂດຍ ໄປນຳກັນນີ້ ຜູ້ບ່າວຂໍເບີໃຜ? ໄປນຳກັນ ກະບໍ່ຄ່ອຍໄດ້ໄປນຳກັນຫຼາຍປານໃດ ບໍ່ຄ່ອຍໄດ້ໄປຫຼິ້ນເນາະ. ແມ່ນ. ກະບໍ່ຮູ້ຢູ່. ດຽວໄປກໍມີແຕ່ໄປລວມ. ເອີ ບໍ່ໄດ້ຄ່ອຍໄດ້ໄປຫຼິ້ນໃສ. ໂດຍ ຄວາມໝາຍວ່າ ຄັນວ່າຊ້ອນລົດຈັກກັນໄປເດ້ ມັນຊິມີດອກ. ໂອ້ ສາວ ນັ້ນໂນ່ນນີ້ນະ ຂໍເບີແດ່. ຄັນເຂົາມາຂໍເຟສໝູ່ຂ້ອຍ ຂໍຜູ້ນີ້ ຄືຊິປະມານແບບນີ້ ແບບເຄີຍເຫັນຢູ່ຕອນອາຍຸຂ້ອຍ ແບບຕອນນັ້ນຫາກະເຕີບໃໝ່ ມີຄົນມາຫຼິ້ນແບບ ຫຼິ້ນນອນນຳກັນຢູ່ຕອນນັ້ນ. ຄັນມີຄົນມາຫຼິ້ນແລ້ວແບບບອກວ່າມັກເຈົ້າເດີ ມັກໝູ່ຂ້ອຍບໍ່ ແລ້ວໝູ່ຂ້ອຍ ຄັນມີຄົນມາບອກມັກໝູ່ຂ້ອຍ ແລ້ວໝູ່ຂ້ອຍກໍເວົ້ານຳຂ້ອຍອີກວ່າ ມັກເຈົ້າເດີ ແບບນີ້ແບບນັ້ນ ແບບມັກຫຍອກກັນຫັ້ນນະ. ແບບຖ້າມີຄົນມາຂໍເບີກໍແບບ ເອົາເບີຜູ້ນີ້ບໍ່ ຫຼືວ່າແນວໃດ ກໍຊິໂຍນໄປໂຍນມາຈົນເຂົາບໍ່ໄດ້ດອກ. ກໍແບບບາງ ແບບເວລາເຫັນຄົນຫຼໍ່ເນາະ ບໍ່ໄດ້ດອກ. ເຫັນຄົນຫຼໍ່ແບບໃດ ມັນເປັນໄປໄດ້ຄົນຫຼໍ່? ແບບບາງເທື່ອອາດຊິຂ້ອຍກໍເປັນຜູ້ບ່າວຂ້ອຍເດີ. ອໍ ແບບບາງເທື່ອໝູ່ເຫັນກ່ອນກໍຜູ້ບ່າວຂ້ອຍເດີ. ຜູ້ໜຶ່ງເວົ້າຜູ້ໜຶ່ງແລ້ວ ຖືວ່າຮຽບຮ້ອຍ. ອາດຊິບໍ່ຮູ້ຈັກຊ້ຳ ກໍແຕ່ວ່າຈອງໄວ້ກ່ອນເພື່ອອະນາຄົດ. ໂອເຄ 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 ໂອເຄ. ບອກວ່າຜູ້ນັ້ນຫຼໍ່ເນາະ. ໝູ່ຜູ້ໜຶ່ງກໍຕ້ອງມີຜູ້ບ່າວຂ້ອຍແຫຼະ. ຂອງຂ້ອຍເດີ ຂອງຂ້ອຍເດີວ່າ ບໍ່ແມ່ນຜູ້ບ່າວ ບາງເທື່ອກໍຜູ້ບ່າວເກົ່າຂ້ອຍແຫຼະ. ຂ້ອຍບໍ່ເອົາ. ເວົ້າໃສ່ກັນ. ໂດຍ ເວົ້າໃສ່ກັນ. ໂດຍ ຜູ້ບ່າວຂ້ອຍແຫຼະຫັ້ນ ແບບເຮົາເປັນໝູ່ນີ້ຄືແບບບໍ່ໄດ້ແລ້ວບັດນີ້ ແບບນີ້ແຫຼະ ເວລາຢູ່ນຳກັນ ຫຼືວ່າຢູ່ແບບຍ່າງໄປຕາມທາງຈັ່ງຊີ້ນະ ເວລາເຫັນຄົນນະ ເຂົາບໍ່ເອີ້ນເຮົາກໍຢ່ານະ ເຂົາບໍ່ໄດ້ຍິ້ມໃສ່ເຮົາກໍຢ່າ ຂໍແຕ່ເຮົາເຫັນ ກໍຖືວ່າຮຽບຮ້ອຍ ຜູ້ບ່າວເຮົາໝົດແລ້ວ. ທຳມະດາຂອງຜູ້ສາວນະ ພີ່ນ້ອງ ກໍຊິປະມານນີ້ແຫຼະ. ແຕ່ຖ້າມີຄົນມາທັກຈິງກະຊິເຂີນນີ້ແບບນີ້ ບັດນີ້ເຟສກໍບໍ່ກ້າໃຫ້. ຂໍອະນຸຍາດຖາມເປັນເລື່ອງແບບໄວລຸ້ນ ຜູ້ສາວນິດໜຶ່ງ. ໂດຍ ຜູ້ບ່າວມາຂໍເຟສຫຼາຍບໍ່? ມີຢູ່ບໍ່? ບໍ່ຄ່ອຍໄດ້ໄປຫຼິ້ນ ບໍ່ຮູ້ຄືກັນເນາະ. ເອົາຄົນມາຊື້ເຄື່ອງຄືຢູ່ໃນຮ້ານເຈົ້ານີ້ ແຕ່ມີຢູ່ ກໍມີຢູ່ ແຕ່ແບບ ໃຫ້ບໍ່? ບາງຄົນແບບໃຫ້ ເຮົາກໍໃຫ້ຕາມມາລະຍາດ ເຖິງຊິໃຫ້ບໍ່ໃຫ້ກໍ ຢ່າ ທັກມາແລ້ວກໍບໍ່ເວົ້າ. ບາງຄົນກໍຂໍເປັນເພື່ອນກໍບໍ່ໄດ້ຮັບ ເວົ້າໄດ້ເນາະ. ກໍແລ້ວແຕ່ເຈົ້າ ແລະ ສິດຂອງເຈົ້າ. ແບບ ມັນເປັນມາລະຍາດເຮົາ. ໂອເຄ ໂອເຄ. ບາງເທື່ອເຂົາບອກວ່າຮັບກໍຮັບ ແລ້ວບາງເທື່ອແບບ ຄັນແບບເຂົາຈະລົມນຳ ເຂົາທັກມາແບບຫຼາຍໆຈັ່ງຊີ້ກະ ໂດຍ ຕອບແດ່ໜ້ອຍໜຶ່ງ ແບບຕອບຕາມ ເຮົາກໍບໍ່ຮູ້ວ່າຄົນແບບໃດເນາະ. ໂດຍ ກໍຊິປະມານນີ້. ຜູ້ນີ້ກໍຊິຫຼາຍຄືກັນນີ້ ເບິ່ງນີ້ ວ່າຂໍເຟສຫຼາຍບໍ່? ທຳມະດາ. ທຳມະດາ. ເຄີຍມີບໍ່ ຊຸມເຈົ້າໄປຂໍເຟສເຂົາເຈົ້າ? ຂໍເຟສຜູ້ບ່າວ? ບໍ່ເຄີຍ. ບໍ່ເຄີຍ. ໂອເຄ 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 ຢ່າຫຼຸດເດ້. ບໍ່ກ້າດອກ. ບໍ່ ມັນມີເດ້ ດຽວນີ້ຫັ້ນນະ ແມ່ນບໍ່? ສ່ວນຫຼາຍກະຊິເຫັນແບບ ບໍ່ແມ່ນຕ່າງເວົ້າດອກເນາະ ສ່ວນຫຼາຍຄັນແບບຄົນລາວແບບຈັ່ງຊີ້ຫັ້ນ ແບບເຂົາຊິກ້າແດ່ໜ້ອຍໜຶ່ງ ແຕ່ຖ້າເປັນຄົນລາວເທິງຈັ່ງຊີ້ກໍບໍ່ຄ່ອຍມີເນາະ. ບໍ່ມີນະ. ຜູ້ສາວຂໍເຟສຜູ້ບ່າວນີ້ບໍ່? ໂດຍ. ກໍດີ ກໍດີ. ແບບ ແຕ່ວ່າມັນກໍບໍ່ສະເໝີໄປແມ່ນບໍ່? ໂດຍ. ຄົນອື່ນກໍອາດຈະມີ ອາດກະຊິອາຍແດ່ໜ້ອຍໜຶ່ງ ຖ້າເປັນ ມັນກໍມີແຕ່ບາງຄົນ ແບບມັນບໍ່ຄືເນາະ ແບບ ມັນບໍ່ຄື. ໂດຍ ບໍ່ຄືແບບເຮົາພັດໄປຂໍເຟສ ເປັນຜູ້ຍິງ ເປັນຜູ້ຍາວຜູ້ຍິງ ແບບມັນບໍ່ຄືດອກ ເຮັດແບບນັ້ນ. ອ້າວ ບາງທີມັນອົດບໍ່ໄດ້ເດ້ຊະ. ກໍ ຫຼໍ່ ບັດນີ້ຄືເຈົ້າເວົ້າຫະ ບໍ່ຮອດຂະໜາດນັ້ນ. ຫຼໍ່ ເພິ່ນວ່າ ຫຼໍ່ກໍໄດ້ຂໍເທົ່ານັ້ນ. ເຖິງຊິຫຼໍ່ ເຮົາກໍເວົ້າແຕ່ໃນປາກເນາະ ວ່າເພິ່ນຫຼໍ່. ອົດເອົາ ອົດເອົາ ແມ່ນໄປຂໍ ກໍບໍ່ເຖິງ ບໍ່ຂະໜາດນັ້ນເນາະ. ແບບເຖິງຊິຫຼໍ່ ແບບເຮົາກໍບໍ່ໄດ້ມັກເດ້. ແນວນັ້ນບໍ່? ບໍ່ ໂດຍ ໂອເຄ ເພາະວ່າເພິ່ນບໍ່ໄດ້ມັກເຮົາເດ້ ແບບເຮົາກໍເຫັນຕາມທຳມະຊາດເນາະ. ແນວນັ້ນ. ໂດຍ ຄັນແບບ ຄັນມີຄົນມາຈີບຈັ່ງຊີ້ກະພໍຊິຄິດໄດ້ຢູ່ ແຕ່ອັນນີ້ບໍ່ມີເນາະ ເຂົາບໍ່ໄດ້ຈີບເຮົາກ່ອນເດ້. ກະຊິແບບເປັນແບບທຳມະຊາດຈັ່ງຊີ້ ບໍ່ໄດ້ຄິດອີ່ຫຍັງ. ໂດຍລວມແລ້ວກໍຍັງໂສດທັງສອງຄົນດຽວນີ້ຮະ. ແມ່ນ. ສະຖານະຍັງໂສດບໍ່ສອງເນາະ. ໂອເຄ ໂອເຄ ໃຜຊິປິວກ່ອນກັນ? ພີ່ນ້ອງມາຢ້ຽມ. ໂດຍ. ເຫັນໃສ່ສະໂລມ. ໂດຍ. ຍາມມັນໄຂ້ ເຊົາແລ້ວຕູ້ເອີຍ ເຊົາແລ້ວ ເຊົາແລ້ວ. ໂດຍ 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 ໂດຍ. ໂອເຄ ມື້ນີ້ມີໂອກາດໄດ້ມາຄຸຍນຳສອງສາວ ເພິ່ນມານັ່ງຮຽງກັນ ກະດຽວຊິຄຸຍນຳຈັກໜ່ອຍ ກໍຢ້ານມັນກວນເວລາຊຸມເຈົ້າຫຼາຍ ດຽວຊິອັນນັ້ນ ດຽວໜ້ອຍພາກັນນອນ. ຢາກນອນແລ້ວບໍ່? ຍັງ. ນ້ຳບໍ່ທັນໄດ້ອາບຊ້ຳ. ຍັງບໍ່ທັນອາບ ພໍດີເລີຍ ອາບແລ້ວກໍນອນເລີຍ. ອາບແລ້ວກໍນອນເລີຍ. ແຕ່ວ່າເຮືອນເຈົ້າມີນ້ຳປະປາເນາະ ມີນ້ຳປະປາແຫຼະ. ຄັນຕໍ່ ຈິງໆ ມັນຕໍ່ໄດ້ເບິດບ້ານແມ່ນບໍ່? ໄດ້. ຂໍແຄ່ເຮົາມີເງິນຕໍ່ມາ. ໂດຍ. ເທົ່າໃດຫະຕໍ່? ຕອນຕໍ່ນະ ເທົ່າໃດເຮືອນເຈົ້າປ້າ? ຕອນນັ້ນຍັງ 5 ລ້ານ. ຈື່ບໍ່? 5 ລ້ານປາຍ. 5 ລ້ານປາຍ ເພື່ອຊິໄດ້ຍັງເຮັດເງິນຕົ້ນເນາະ ໄດ້. ປະມານ 7-8 ພັນບາດ ປະມານນັ້ນແຫຼະພີ່ນ້ອງເອີຍ. ຕໍ່ມາໄດ້ເນາະ ນ້ຳປະປາ ໂອ້ ດີເດ້ພີ່ນ້ອງ ມີນ້ຳປະປາທັງພີ້ ທາງບ້ານອ້າຍ ບ້ານອ້າຍບໍ່ໄດ້ມີໃດ ມີແຕ່ນ້ຳບາດານ ເຈາະເອົາໃນດິນຫັ້ນ. ນ້ຳປະປານີ້ກະບໍ່ມີນ້ຳ ສະບາຍກິນແດ່ ໃສ່ນ້ຳ ຄັນໃສ່ຢາກໃສ່ນ້ຳແບບນີ້ ເທື່ອມັນເພກະຍາກ ບໍ່ມີເງິນແປງ ແປງ ບໍ່ມີເງິນ. ເທື່ອວ່າຢາກໃສ່ ແຕ່ກໍຕ້ອງເສຍຄ່າອັນນີ້ເອົາເນາະ. ໂດຍ. ເສຍຄ່ານ້ຳຄ່າໃນເອົາຫັ້ນນະ ພີ່ນ້ອງເອີຍ. ໂອເຄ ຄືຜູ້ນ້ອງເພິ່ນນີ້ ນ້ອງລ້ຽງນີ້ ຄອບຄົວນີ້ຖືວ່າຍັງສົມບູນ ພໍ່ແມ່ຍັງຄົບເບິດນະ ແຕ່ທາງນ້ອງເມືອລະ ໂທລະສັບຮ້ອນພີ່ນ້ອງ ໂທລະສັບຕັດ ກຳລັງຄຸຍເລື່ອງພໍ່ເລື່ອງແມ່ນ້ອງໆ ແລ້ວກໍໂທລະສັບຮ້ອນແຮງ ຄືວ່າກະທຳມະດາຢູ່. ເມືອປະກ່ອນເດີຊະເດີ ລົບກວນເວລາຊຸມເຈົ້າສ່ຳນີ້ແຫຼະ ແລ້ວຈັ່ງຄ່ອຍວ່າກັນ. ຂອບຄຸນຂອບໃຈອີກເທື່ອໜຶ່ງກ່ອນ. ເອົາ ເວົ້າແລ້ວ ເຈົ້າຈະເວົ້າຫຍັງ ເຈົ້າກໍເວົ້າໂລດນະ ເຈົ້າເວົ້າໂລດ. ເວົ້າໄປ. ຂອບຄຸນຂອບໃຈທາງເບົາຫຼີເດີ ທີ່ມາຢ້ຽມຢາມຈູນ້ອງຫັ້ນ ກະຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າມີຫັ້ນ ຂໍໃຫ້ຈັບຫຍັງເຮັດຫຍັງກະຂໍໃຫ້ເປັນເງິນເປັນທອງ. ໂດຍ ສາທຸ ໂດຍ ຂອບໃຈຫຼາຍໆ. ໂອ້ ຍັງບໍ່ຮູ້ຫຼາຍປານໃດ. ເອີ ໄດ້ແລ້ວ ໄດ້ແລ້ວ ສ່ຳນີ້ກໍໄດ້ແລ້ວ. ບໍ່ເຄີຍ. ໄດ້ແລ້ວ ບໍ່ເປັນຫຍັງ. ເອີ ຂອບໃຈຫຼາຍໆເດີ. ໂດຍ. ຢູ່ດີມີແຮງ ຂອບໃຈ. ເອົາອີ່ຫຼີເດ້ນີ້ນະ. ເອົາອີ່ຫຼີ ໃຫ້ ເອົາອີ່ຫຼີ ເອົາອີ່ຫຼີ. ໂດຍ. ໝາກຫຍັງເກາະ? ໝາກອຶ. ບໍ່ ພາສາຊຸມເຈົ້ານະ. ກະເດິກ. ກະເດິກ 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 ໝາກກະເດິກ ໝາກກະເດິກ. ໝາກກະເດິກກະດອກ. ໄປ ເມືອກ່ອນເດີນ້ອງເດີ ບັດນີ້ເດີ ຢູ່ດີມີແຮງ. ອາບນ້ຳອາບໃນ ແລ້ວກະມື້ອື່ນເຈີກັນ. ຄືຊິເຈີຊ່ວງແລງມື້ອື່ນເນາະ ເພາະວ່ານ້ອງເພິ່ນເລີກງານພຸ້ນແຫຼະ. ມື້ອື່ນເຈົ້າຢູ່ເຮືອນບໍ່? ໂດຍ ຢູ່ເນາະ. ໂອເຄ ໂອເຄ ຄັນໄດ້ເຂົ້າມາວ່າຫັ້ນນະ ຖາມເບິ່ງ. ແຕ່ວ່ານ້ອງປ້ອມນີ້ຄືຊິບໍ່ຢູ່ມື້ອື່ນ. ຂະໜົມເບິດແລ້ວບໍ່? ຍັງຢູ່. ຍັງຢູ່. ເອົາ ສະແດງວ່າບໍ່ໄດ້ກິນຫຼາຍປານໃດຊະ. ກະປັນນ້ອງນຳ. ປັນໃຫ້ນ້ອງນຳແດ່. ເອີ ໂອເຄ ບໍ່ໃຫ້ຊະ. ເອີ ໄປປະກ່ອນ ດຽວຊິມາຄຸຍນຳໃໝ່. ໂດຍ. ເຮີ້ຍ. ເອົ້າ ຊິຫັກປານໃດ? ບໍ່ຫັກ. ຊິຫັກເຮືອນ. ຢ້ານເຮືອນເຈົ້າຫັກບໍ່? ບໍ່ ຢ້ານຕະບອງໂຄມເຈົ້າ. ຕະບອງ. ເອີຍເນາະ ໄປ ເຈົ້າລົງກ່ອນ ລົງກ່ອນ ລົງກ່ອນ. ໄກ່ເດ້ ໃຫ້ນ້ອງໆເຈົ້າມາກິນ. ຂ້ອຍຊິມ້ຽນຂອງຢູ່ເຮືອນດີກວ່າ. ເອີ ເອົາແລ້ວແຕ່ຊະ ເອົາແລ້ວແຕ່ ເອົາ. ສ່ຽວຂ້ອຍລົງ ປັນໃຫ້ສ່ຽວນຳແດ່. ແລ້ວແຕ່ ແລ້ວແຕ່ສ່ຽວເຈົ້າ. ລະວັງຕົກເດ້. ໄປ ໂອເຄ ເດີນທາງກ່ອນ ບ່າວລີກໍໄດ້ບັດນີ້ ມາຄຸຍນຳສອງສ່ຽວເພິ່ນ ກໍຖືວ່າເພິ່ນກໍເວົ້າຈາດີທັງສອງສາວ ມີໂອກາດໄດ້ຄຸຍ ໄດ້ໂອ້ໄດ້ລົມນຳເນາະ. ເອົາ ຢູ່ດີມີແຮງ ໂຊກໝານລ່ຳລວຍ ແນວໃດກໍຈັ່ງວ່າກັນ. ບາຍບາຍເດີພີ່ນ້ອງເດີ. ຕິດຕາມເຄສນ້ອງປັອບ ນ້ອງລ້ຽງໃນຕອນຕໍ່ໆໄປ. ບາຍບາຍ.